ສະບາຍດີ. ສະບາຍດີ. ສະບາຍດີນ້ອງຄຳນາງ. ໂດຍ. ຮອບສອງເນາະ. ໂດຍ. ຫຼັງຈາກທີ່ວ່າເປີດໃຈໄປວ່າຊັ້ນຊະເນາະ. ໂດຍ. ກໍເຂົ້າມາອັບເດດອີກຮອບສອງ. ໂດຍ. ເປັນຈັ່ງໃດ ມີຄົນຄຸຍແລ້ວ? ບໍ່ ມັນບໍ່ມີນະ ແບບວ່າຄົນທີ່ວ່າເຂົາມາຄຸຍນີ້ກະ ເຂົາແບບແຊັດນຳແລ້ວໂທ ບາງທີກໍໂທບໍ່ຮັບນີ້ນະ ແຊັດກໍບໍ່ຕອບ ປະມານນີ້. ແບບກະສະແດງໃຫ້ຮູ້ວ່າແບບເຂົານະບໍ່ຢາກຄຸຍກັບເຮົາຫັ້ນນະ. ກະຢ່າ ແບບ ກໍເລີຍວ່າ ກະເບິ່ງໄປນີ້ແຫຼະ ວ່າຊິແບບມີຄົນຄຸຍຫຼືບໍ່. ດຽວນີ້ກໍບໍ່ໄດ້ຄຸຍກັບໃຜເລີຍ. ໂດຍ. ເພິ່ນເຂົ້າມາຄຸຍແລ້ວແຫຼະ ເພິ່ນແບບງຽບໄປເອງບໍ່? ແມ່ນ ງຽບໄປ ແລ້ວກະເຂົາງຽບໄປ ແລ້ວກະນ້ອງກໍງຽບ ງຽບໃສ່ຄືນເລີຍ ຕ່າງຄົນຕ່າງງຽບໃສ່. ຢ້ານວ່າເຈົ້າກໍບໍ່ໂທຕື່ມ ບໍ່ໂທຫຍັງອີກນະເນາະ. ແບບເພິ່ນງຽບ ເຈົ້າກໍງຽບອີກ. ໂທແລ້ວ ແລ້ວກະອັນ ກໍເລີຍວ່າເມື່ອຍ ເມື່ອຍໂທແລ້ວ ເມື່ອຍຕື້ແລ້ວ ແລ້ວກະ ກໍເລີຍຢ່າຫັ້ນນະ. ມັນກໍຊິເບິ່ງວ່າເຮົາແບບອັນ ຕາມຈີ້ຈາມຫວງເຂົາເກີນໄປຫັ້ນນະ. ເພາະວ່າຍັງບໍ່ໄດ້ເປັນຫຍັງກັນ. ກໍເລີຍແບບວ່າ ເອີ ຢ່າຊະ ເຮົາກໍບໍ່ໄດ້ແບບ ບໍ່ໄດ້ສຳຄັນປານນັ້ນ ແລ້ວກໍເລີຍຢ່າ. ບໍ່ໄດ້ສຳຄັນສຳລັບເຂົາ. ສະຫຼຸບແລ້ວຕອນນີ້ນີ້ບໍ່ມີໃຜເລີຍບໍ່? ແມ່ນ ບໍ່ມີໃຜເລີຍ. ເປັນແນວໃດຄວາມຮູ້ສຶກບັດນີ້? ຄວາມຮູ້ສຶກຊ່ວງນີ້ມັນກະເຫງົາໆແດ່ ຄູ່ມື້ນີ້ກະແບບບາງທີກະຫຼິ້ນຕິກຕັອກ ຫຼິ້ນເກມຫຍັງນີ້ນະ. ແບບເວີເບໄປແຕ່ລະມື້ ບໍ່ມີຜູ້ບ່າວຄຸຍ ແບບມັນຮູ້ສຶກເຫງົາ ເພາະວ່າແບບມັນເຄີຍມີແຟນແລ້ວ ແລ້ວກະແບບຢາກມີແຟນຫັ້ນນະ ມັນກະບໍ່ມີ. ບາງທີກໍອາດຈະຍັງໄວຢູ່ເນາະ. ແລ້ວກໍຫຼາຍໆຄົນກໍຄືແບບວ່າຍັງເບິ່ງເຈົ້າຢູ່. ແມ່ນ. ຍັງບໍ່ກ້າທີ່ຈະເຂົ້າມາທັກ ຫຼືວ່າເຂົ້າມາຄຸຍ. ໄດ້ເຂົ້າໄປເບິ່ງຄລິບຕົວເອງບໍ່? ເຂົ້າໄປເບິ່ງ ເຂົ້າໄປເບິ່ງໃນຄອມເມັນ ແບບວ່າມັນມີຄອມເມັນລົບໆຫັ້ນນະ. ແມ່ນ. ຫຼາຍບໍ່? ຫຼາຍ 100 ປາຍ. ຫຼາຍ ແມ່ນ ຫຼາຍເນາະ. ແມ່ນ. ສ່ວນຫຼາຍຈະເປັນຄອມເມັນແບບທາງລົບ. ແມ່ນ ກະບໍ່ໄດ້ເກັບເອົາມາໃສ່ໃຈດອກ ຢາກເວົ້າຫຍັງກະເວົ້າໄປໂລດແລ້ວ ວ່າບໍ່ໄດ້ແຄ ບໍ່ໄດ້ແຄຄຳຄົນຫັ້ນນະ. ຂະໜາດໄທບ້ານເຂົາເວົ້າໃສ່ກະຍັງບໍ່ໄດ້ແຄ. ໂດຍ. ເຮົາເຮັດດີເທົ່າທີ່ເຮົາເຮັດໄດ້ຫັ້ນນະ. ສະແດງວ່າໃຜຄອມເມັນຫຍັງນີ້ ຄືເຈົ້າໄດ້ອ່ານເບິດບໍ່? ອ່ານເບິດທຸກຄອມເມັນ. ແຕ່ກະບໍ່ໄດ້ຕອບໂຕ້ຫຍັງ ກະໄດ້ແບບ ຮູ້ສຶກແບບວ່າຢາກຮ້າຍເຂົາເວົ້າໃສ່ແບບນີ້ນະ. ແລ້ວກະ ເອີ ແລ້ວກະຢ່າ ເຂົາຢາກເວົ້າແນວໃດກະເວົ້າ ເພາະວ່າມັນບໍ່ແມ່ນເລື່ອງຈິງເດ້ ທີ່ວ່າເຂົາເວົ້າ. ແຕ່ເຂົາແບບບໍ່ໄດ້ຮູ້ ເຂົາບໍ່ໄດ້ຮູ້ ແລ້ວເຂົາເວົ້າບໍ່ໄດ້ປາກຫັ້ນນະ. ໂດຍ. ບໍ່ໄດ້ສົນຄຳເວົ້າຂອງເຂົານະ. ໂດຍ. ກໍເລີຍວ່າບໍ່ໄດ້ເກັບເອົາມາໃສ່ໃຈຫຍັງເລີຍ ແບບ ໂດຍ ມັນຄືຄຳເວົ້າປົກກະຕິນີ້ແຫຼະ ແບບຮູ້ສຶກແບບນີ້. ເວລາອ່ານນະບໍ່? ແມ່ນ ປົກກະຕິ. ເອີ ກໍສະແດງວ່າຄັນ FC ຄົນໃດເນາະ ມີຫຍັງຢາກເວົ້າກັບເພິ່ນນີ້ ຄືແມ່ນຄອມເມັນມານີ້ແມ່ນເພິ່ນເຫັນເບິດເນາະ ເພິ່ນອ່ານເບິດແມ່ນບໍ່? ອ່ານເບິດ. ພຽງແຕ່ບໍ່ໄດ້ຕອບກັບຊື່ໆ. ບໍ່ໄດ້ຕອບກັບ ຖ້າຕອບກັບນີ້ມັນຊິແບບອັນເກີນໄປຫັ້ນນະ. ອັນ ສ່ວນຫຼາຍນະ ນ້ອງຊິແບບເວົ້າອ່ອນເວົ້າຫວານຫັ້ນນະ ແບບຄວບຄຸມອາລົມຕົວເອງຫັ້ນນະ. ບັດຍາມຢາກຮ້າຍມັນກະຮ້າຍແຮງຫັ້ນນະ ເວົ້າແຮງ ແບບວ່າໄດ້ວ່າ ອັນ ເຂົາຄອມເມັນມານີ້ນະ ອ່ານເບິດທຸກຄອມເມັນ ລະຢາກຮ້າຍ ຢາກຕອບກັບເຂົາໂລດ ແຕ່ວ່າບໍ່ຕອບ ຢ້ານແບບຄຳເວົ້າຂອງນ້ອງອະມັນແຮງເກີນໄປຫັ້ນນະ ສຳລັບເຂົາ. ນີ້ນະ. ໂດຍ ບາງທີກໍຢາກຮ້າຍຢູ່ ແຕ່ວ່າຄວບຄຸມສະຕິໄດ້ ແລ້ວກະປ່ອຍວາງຊີ້ບໍ່? ແມ່ນ ອັນນີ້ກໍຄວບຄຸມອາລົມຕົວເອງຫັ້ນນະ ແບບບໍ່ໃຫ້ແບບມັນຂຶ້ນແຮງຫັ້ນນະ. ເອີ ນັ້ນແຫຼະເນາະ FC ຫຼືວ່າໜຸ່ມໆທີ່ເຂົ້າມາ ກໍຄືເພິ່ນກໍຄິດໜັກບາດນີ້ເນາະ. ຄິດໜັກ. ຄິດໜັກ ເພາະວ່າສ່ວນຫຼາຍເພິ່ນອ່ານຄອມເມັນຄືກັນ. ແມ່ນ. ເພິ່ນເຂົ້າມາເບິ່ງຄລິບເຈົ້າ ແລ້ວເພິ່ນກໍອ່ານຄອມເມັນຄືກັນ ຜູ້ທີ່ຊິເຂົ້າມາຄຸຍນະເນາະ. ແມ່ນ. ເພິ່ນກໍເລີຍຊະລໍຢູ່ຕອນນີ້ເນາະ ກໍເບິ່ງເຈົ້າໄປກ່ອນວ່າເປັນຄືເຂົາເວົ້າບໍ່ ຫຼືວ່າແນວໃດຫັ້ນແຫຼະ. ອັນນີ້ຊິອອກມາຊີ້ແຈງເລີຍເດີ ແບບວ່າມັນບໍ່ແມ່ນເລື່ອງຈິງທີ່ວ່າເຂົາເວົ້າໃນຄອມເມັນອັນນີ້ນະ. ຖ້າບໍ່ຮູ້ດ້ວຍຕົວເອງນີ້ກະອັນນັ້ນເດີ ນີ້ກໍບໍ່ຕ້ອງແບບ ແລ້ວແຕ່ຊິເຊື່ອຫຼືບໍ່ເຊື່ອກະແລ້ວແຕ່ເຂົານີ້ນະ. ວ່າແນວໃດກໍໄດ້ ຊິເຊື່ອແລ້ວກໍ ອັນ ເຊື່ອບໍ່ເຊື່ອກໍເລື່ອງຂອງເຂົານີ້ນະ ແບບມັນບໍ່ແມ່ນເລື່ອງຈິງຫັ້ນນະ ຊິອອກມາເວົ້າໃນຄລິບນີ້ເລີຍ. ມັນບໍ່ແມ່ນເລື່ອງຈິງທີ່ວ່າແບບຕົວະຕົ້ມອີ່ຫຍັງນີ້ນະ ມັນບໍ່ແມ່ນເລື່ອງຈິງ. ແລ້ວແຕ່ຊິເຊື່ອ ເຊື່ອຫຼືບໍ່ເຊື່ອກໍແລ້ວແຕ່ ອັນນີ້ວ່າຊິເວົ້າຕົງໆເລີຍ. ໂດຍ. ເພາະວ່າມັນບໍ່ແມ່ນເລື່ອງຈິງ. ກໍໄດ້ແຕ່ແບບຊີ້ແຈງແມ່ນບໍ່ເນາະ? ແມ່ນ. ສຸດທ້າຍແລ້ວກໍຂຶ້ນຢູ່ກັບເພິ່ນວ່າຊັ້ນຊະເນາະ ວ່າຊິເລືອກ ແມ່ນ ເຊື່ອຫຼືວ່າບໍ່ເຊື່ອ ວ່າຊັ້ນຊະ ແມ່ນບໍ່? ໂດຍ. ອັນຄົນທີ່ວ່າອັນບໍ່ເຄີຍຄົບ ບໍ່ເຄີຍລົມກັບນ້ອງນີ້ນະ ເຂົາຊິເວົ້າແຕ່ປາກ. ເຂົາບໍ່ເຄີຍໄດ້ລົມ ແລ້ວເຂົາແບບບໍ່ຮູ້ນະ ແລ້ວເຂົາເວົ້າໃສ່ນີ້ນະ. ກໍຄິດຢູ່ໃນໃຈ ເອີ ເຂົາກໍເປັນຄົນແບບນີ້ເນາະ ຄິດຢູ່ໃນໃຈໃນສະໝອງຕົວເອງ ແຕ່ວ່າບໍ່ເວົ້າອອກມາໄດ໋ ນີ້ນະ ຄິດຢູ່ໃນແບບໃນໃຈໃນສະໝອງຕົວເອງ ເອີ ເປັນຄົນແບບນີ້ເນາະ ແບບບໍ່ເວົ້າດີກວ່າ ມັນຊິແຮງເກີນໄປ. ໂດຍ. ຕັ້ງແຕ່ເປີດໃຈຮອບສອງນີ້ ແບບວ່າຖ່າຍທຳອອກໄປແບບຈັກຊ່ອງແລ້ວ ແບບ ແບບ ຕັ້ງແຕ່ໂສດຮອບສອງນີ້ ໄດ້ຖ່າຍຈັກຊ່ອງແລ້ວ? ອັນນີ້ກໍຫຼານນ້ອຍວ່າຍັງບໍ່ໄດ້ຖ່າຍບໍ່ ຫຼືວ່າບໍ່ແນ່ໃຈຄືກັນ ອັນນີ້ກໍບໍ່ຈື່ເລີຍ. ບໍ່ຈື່. ກໍຢ້ານກໍມີແຕ່ວ່າອັນແມ່ສົມຫວັງ ແລ້ວກໍອັນເອື້ອຍບຸນປຽງນີ້ນຳມາຖ່າຍ ກໍຍັງຈື່ໄດ້ແຕ່ສ່ຳນີ້. ແລ້ວກໍເລີ່ມແລກໜ້າຈະແມ່ນເຂົາເນາະ ຊິມາຖ່າຍ. ແມ່ນ. ຖາມເລື່ອງທີ່ວ່ານ້ອງຊິວ່າໃດ ແຍກທາງກັບທາງແຟນເກົ່າເພິ່ນ. ແມ່ນ. ຫຼັງຈາກຫັ້ນກໍຄືຍັງບໍ່ມີໃຜເຂົ້າມາບໍ່? ແມ່ນ. ກໍໄດ້ແຕ່ແບບວ່າຊິວ່າໃດ ຄວາມຮູ້ສຶກກໍຄືມັນປ່ຽນໄປແລ້ວເນາະ ຕອນນີ້ເນາະ. ແມ່ນ ແບບມັນຮູ້ສຶກແບບວ່າ ເອີ ເຮົາແບບຮູ້ສຶກວ່າປ່ຽນໄປຫັ້ນນະ ຕັ້ງແຕ່ແບບໂສດຮອບສອງນີ້ນະ ໂສດຮອບສອງ. ມັນແບບ ມັນຮູ້ສຶກແບບວ່າ ເອີ ແບບຕົວເອງປ່ຽນໄປນີ້ນະ ມັນບໍ່ຄືເກົ່າ. ຈາກທີ່ເຄີຍແບບລ່າເລີງນະ ມີຄວາມສຸກ ມັນກັບແບບມາເສົ້າ ກໍຍ້ອນວ່າຄວາມຮັກນີ້ແຫຼະ. ແຕ່ກໍບໍ່ໄດ້ອີ່ຫຍັງຫຼາຍດອກ ເພາະວ່າແບບເຮົາກໍແຄ່ແບບເຮັດຄືລືມໆໄປ ດຽວມັນກໍລືມໄປເອງນີ້ນະ. ໂດຍ. ບາງທີກໍຮອດຈື່ຊື່ເຂົາບໍ່ໄດ້ຊ້ຳ. ເອົ້າ. ແບບນ້ອງເຮັດແບບນີ້ນະ ບາງທີກໍຮອດຈື່ຊື່ເຂົາບໍ່ໄດ້ ຈື່ບໍ່ໄດ້ຮອດໜ້າຕາເຂົາເລີຍ. ເຮັດຄືລືມໆໄປ. ເຮັດຄືລືມໆ ແລ້ວກໍລືມໄປເອງ. ເອີ ສົມມຸດເດີ ສົມມຸດວ່າເຮົາເປີດໃຈຮອບນີ້ເນາະ ບໍ່ມີໃຜແບບວ່າເຂົ້າມາຄຸຍເລີຍນີ້ນະ ຄິດວ່າຈະຮັບໄດ້ບໍ່? ສົມມຸດບໍ່ມີໃຜເຂົ້າມາຄຸຍອີ່ຫຼີ. ອັນນີ້ກະບໍ່ຮູ້ຄືກັນແດ່ ນີ້ກະແບບ ບາງທີກໍເຂົ້າມາຄຸຍແດ່ ບາງທີກໍບໍ່ເຂົ້າມາຄຸຍແດ່ ຖ້າບໍ່ມີເລີຍກໍບໍ່ເປັນຫຍັງ ອັນນີ້ຢູ່ໄດ້. ຢູ່ໄດ້. ບໍ່ເປັນຫຍັງ. ເອີ ເນາະ ເພາະວ່າຕອນນີ້ກໍບໍ່ຕິທາງນັ້ນ ຫຼືວ່າທາງນີ້ເນາະ ເພິ່ນກຳລັງ ໂດຍ ຢູ່ໃນແບບວ່າພິຈາລະນາວ່າຊັ້ນຊະເນາະ. ແມ່ນ. ຫຼາຍຄົນກໍຄືວ່າແຫຼະ ຄືນ້ອງເວົ້າເນາະ ເຂົາຢ້ານ. ເຂົາຢ້ານ. ໃນເມື່ອເຂົາເຫັນແລ້ວເຂົາຢ້ານ ບັດນີ້ ຜູ້ສາວຜູ້ນີ້ເນາະ ອອກມາເປີດໃຈເລື້ອຍ ອອກມາເປີດໃຈດຸຈັ່ງຊີ້ນະ ຫຼາຍຄົນກໍຖອຍໄປກ່ອນເນາະ ມັກຢູ່ ແຕ່ວ່າຖອຍກ່ອນນະນະ. ຖອຍກ່ອນນີ້ນະ ກໍບໍ່ ໜ້າຈະບໍ່ໄດ້ພັນລະຍາດອກ ອີ່ຫຼີ. ໜ້າຈະບໍ່ໄດ້ພັນລະຍາ. ເອີ ໜ້າຈະບໍ່ໄດ້ເມຍດອກ ເວົ້າຕົງໆຊະນີ້ນະ. ເອີ. ອັນນີ້ແບບເຂົາຮູ້ແຕ່ແບບຄົນອື່ນເວົ້າຊື່ໆ ແຕ່ແບບບໍ່ໄດ້ລອງຄົບລອງລົມເບິ່ງ ກໍບໍ່ຮູ້ເດ້ ບໍ່ຮູ້ດ້ວຍຕົວເອງເດ້. ອັນນີ້ກໍຕ້ອງລອງເບິ່ງອັນນີ້ນະ ເພື່ອຮູ້ວ່າແບບນິໄສນ້ອງເປັນແນວໃດນະ ຊິຕົວະຊິຕົ້ມບໍ່ ຫຼືວ່າແນວໃດນີ້. ອັນເລື່ອງທີ່ວ່າເຂົາຕົວະເຂົາຕົ້ມນີ້ ບໍ່ເຄີຍເຮັດນີ້ນະ. ເວົ້າຕົງໆ ອອກຈາກປາກຕົວເອງເລີຍ ບໍ່ເຄີຍຕົວະ ບໍ່ເຄີຍຕົ້ມ. ມີແຕ່ແບບເຂົາແບບມາເຮັດໃຫ້ອົກຫັກແລ້ວກໍໄປ ເທົ່ານີ້. ເຮັດແນວໃດແບບນີ້ ອັນ ກະອອກໄປຫຼິ້ນໄປທ່ຽວຢູ່ບໍ່ ຊຸມື້ຊຸເວັນນີ້? ກະບໍ່ຄ່ອຍອອກປານໃດ ຢາກຢູ່ເຮືອນ ແບບຢາກຢູ່ເຮືອນຊື່ໆນີ້ນະ ແບບບາງມື້ດອກ ແບບໄປດົນໆເທື່ອເຮືອນໝູ່ກະ ບາງມື້ ແບບບໍ່ຄ່ອຍແບບອັນນັ້ນປານໃດ ແບບຊ່ວງທີ່ວ່າອັນຍັງມີຄວາມຮັກຢູ່ກໍອອກໄປກິນແບບພວກຮ້ານອາຫານນີ້ນະ ແບບສ່ວນຫຼາຍນະໄປນະ ຮ້ານອາຫານ ກິນພວກກິນຕອກກິນຕຳອີ່ຫຍັງນີ້ແຫຼະ. ສ່ວນຫຼາຍໄປນະ ພວກຊ່ວງທີ່ວ່າມີຄວາມຮັກນີ້ນະ ແບບດຽວນີ້ນະ ບໍ່ມີຄວາມຮັກແລ້ວກໍຢາກຢູ່ເຮືອນຊື່ໆ ນອນ ບາງທີແບບເຮັດວຽກຕາມພາສາແບບຄົນໂສດຫັ້ນນະ. ເຮັດວຽກໄປເລື້ອຍໆ ຕາມພາສາຄົນໂສດ. ບໍ່ຢາກເຮັດຫຍັງ ຢາກພັກຜ່ອນຢ່າງດຽວ. ແມ່ນ ພັກຈິດພັກໃຈ ແລ້ວມັນກໍດີຂຶ້ນເອງ. ພໍ່ແມ່ເພິ່ນບໍ່ໄດ້ຖາມບໍ່ ຊະເຮົາເປັນແບບນັ້ນ? ຖາມວ່າ ຄືບໍ່ກິນເຂົ້າກິນນ້ຳລູກເອີຍ ຈ່ອຍແລ້ວນີ້ນະ. ຄືເຫຼືອແຕ່ກະດູກ ຄືໄມ້ກິນແຂ້ວນີ້ວ່າ ເພິ່ນວ່າ. ນີ້ວ່າ ຄືບໍ່ກິນເຂົ້າກິນນ້ຳວ່າ ທ່ຽງແລ້ວຄືບໍ່ກິນເຂົ້າກິນນ້ຳວ່າ ຄືບໍ່ກິນເຂົ້າ ຄືກິນນ້ອຍແທ້ວ່າ. ເອົ້າ ກິນນ້ອຍກໍຜິດ. ແບບວ່າພໍ່ແມ່ກໍສັງເກດນະເນາະ ແມ່ນ ວ່າລູກສາວແບບວ່າບໍ່ຄືເກົ່າ. ກໍຖາມເລື່ອງແບບແຟນແບບທີ່ວ່າເຄີຍລົມນະ ວ່າບໍ່ໄດ້ລົມແລ້ວ ກໍບອກເພິ່ນບໍ່ໄດ້ລົມແລ້ວ ແລ້ວກໍເພິ່ນກໍແນມເບິ່ງຢູ່ ເບິ່ງເຮົາຄູ່ມື້ວ່າ ເອີ ເຮົາເປັນແນວໃດແນວໃດແດ່ ບໍ່ໄດ້ຄ່ອຍກິນເຂົ້າຫັ້ນນະ. ບໍ່ໄດ້ຄ່ອຍກິນເຂົ້າ ແລ້ວກໍຮູ້ສຶກຊຶມໆ ເມື່ອຍໆ ແດ່. ເມື່ອຍຈິດເມື່ອຍໃຈຕົວເອງນີ້ ເມື່ອຍໃນຮ່າງກາຍຕົວເອງ ເມື່ອຍ. ແລ້ວກໍບວກກັບແບບວ່າຍັງບໍ່ມີໃຜເຂົ້າມາແທນເພິ່ນບໍ່? ແມ່ນ. ສົມມຸດວ່າມີຄົນເຂົ້າມາແທນນີ້ ຈັກວ່າລືມເລີຍບໍ່ຈັກ. ຖ້າແບບວ່າເອົາໃຈເກັ່ງ ຫຼືວ່າແບບນິໄສດີທີ່ວ່າແບບນ້ອງຕັ້ງໄວ້ນີ້ກະໄດ້ເດ້ ລືມ. ລືມ. ຄັນວ່າຍັງບໍ່ມີໃຜເຂົ້າມາແບບດີສ່ຳເພິ່ນນີ້ ກະຍັງຄິດຮອດເພິ່ນຢູ່ບໍ່ໃນຄວາມຄິດ? ກະບໍ່ຫຼາຍນະ 10 ເປີເຊັນ. 10 ເປີເຊັນ ຄິດຮອດຢູ່ໜ້ອຍໜຶ່ງ 10 ເປີເຊັນ ໃຫ້ 10 ເປີເຊັນພໍ. ອີກ 90 ເປີເຊັນກະອັນໃຫ້ຄົນໃໝ່. ໂດຍ ແລ້ວສຳລັບຄົນທີ່ວ່າຢາກມາຫຼິ້ນເຮືອນຫຼິ້ນຊານເຈົ້ານີ້ເດຊະ ມີ FC ທີ່ວ່າເພິ່ນຢາກມາຫາຮອດເຮືອນຮອດຊານປະມານນີ້ນະເນາະ ຊ່ວງນີ້ນີ້ສະດວກໃຫ້ມາບໍ່? ສະດວກ ແຕ່ວ່າແບບຕ້ອງທັກມາທາງ LINE ກ່ອນ ແບບມານັດກ່ອນວ່າ ເອີ ຊິມາມື້ໃດມື້ໃດກໍບອກນີ້ນະ. ຊິມາມື້ແບບມື້ນັ້ນມື້ນີ້ເນາະ ແບບວ່າຂ້ອຍຢາກມາຫຼິ້ນບ້ານເຈົ້າ ເອີ ແບບຕ້ອງນັດກ່ອນວ່າວັນທີໃດ ວັນໃດ ຫຍັງກະເດືອນໃດກໍບອກກັນກ່ອນ. ວ່າຊິມາຫຼິ້ນກະ ຊິອອກໄປເຈີເພິ່ນບໍ່? ແມ່ນ. ຄັນວ່າເພິ່ນມາຮອດແລ້ວຊິອອກໄປບໍ່? ແມ່ນ. ແຕ່ວ່າຕ້ອງນັດກັບນ້ອງກ່ອນວ່າຊິມາຫາກັນຢູ່ຫວ່າງໃດ? ແມ່ນ ບໍ່ແມ່ນວ່າຊິມາປຸບ ມາປຸບນະ ໂດຍທີ່ວ່າບໍ່ຕັ້ງໂຕ ບໍ່ໄດ້ມ້ຽນເຮືອນມ້ຽນຊານນີ້ບໍ່ໄດ້ເດ້. ເຮົາກໍຢາກມາເຫັນຊີວິດການເປັນຢູ່ເຈົ້າເດ້. ເອົາ ແບບຢ້ານເຮືອນຕົວເອງຮົກເດ້ ແບບຜູ້ບ່າວມາເຫັນນີ້ ເອົາອີກແລ້ວ ບໍ່ໄດ້ ບໍ່ໄດ້. ອັນນີ້ກໍຕ້ອງນັດນ້ອງກ່ອນເດີ ຖ້າຊິມາ ຫຼືວ່າອີ່ຫຍັງ ຖ້າຊິມາຢ້ຽມມາຢາມ ຫຼືວ່າຊິນັດກັນຢູ່ຮ້ານອາຫານກໍໄດ້. ຕ້ອງນັດກ່ອນວ່າຊິມາເດືອນໃດນີ້ນະ. ຄັນມາໄວໆນີ້ເດ? ກະ ໄດ້ ພາຍໃນເດືອນນີ້ສະດວກບໍ່? ໄດ້ ສະດວກ. ຄັນເພິ່ນບໍ່ຢາກໄປຫາຢູ່ຮ້ານ ມາຫາຢູ່ເຮືອນກໍໄດ້ ຄະແນມນັດບໍ່ ໃນຄວາມໝາຍ? ໂດຍ. ມີຫຍັງໃຫ້ເພິ່ນກິນ? ບໍ່. ໂອເຄເນາະ ມາຕໍ່ກັນທຸກຄົນເລີຍ. ໝູ່ມາເອົາລົດບໍ່? ແມ່ນ. ນັດກັນ? ແມ່ນ. ອໍ ແຕ່ລະມື້ກໍຄືແບບວ່າມີໝູ່ມາຫຼິ້ນນຳຫຼາຍຢູ່ບໍ່ນ້ອງລະ? ກະແທບຊິຄູ່ມື້ຫັ້ນນະ ເຂົາມາເບິ່ງຢູ່. ແບບເບິ່ງຊົງແລ້ວຄືວ່າ ຄືຊິອົກຫັກແຫຼະ ຊຸເພິ່ນນະຊວນຫຼິ້ນເກມຕະຫຼອດ. ເອີ ກະຫຼິ້ນບໍ່? ກະຫຼິ້ນນຳຊຸເພິ່ນ ວ່າແລ້ວກໍມ່ວນຂຶ້ນເອງ. ຄືເດືອນນີ້ກໍເປັນເດືອນທີ່ວ່າໃກ້ຊິເບິດປີເນາະ ໃກ້ຊິເຂົ້າດາວແມ່ນບໍ່? ແມ່ນ. ແຕ່ລະປີກໍມີຄູ່ແບບວ່າເຂົ້າດາວບໍ່ ຫຼືວ່າບໍ່ມີແບບນີ້? ບໍ່ມີ ບໍ່ເຄີຍມີຈັກເທື່ອ ນີ້ເວົ້າຕົງໆເລີຍ ນີ້ບໍ່ເຄີຍມີ. ມັນຊິເຂົ້າດາວແລ້ວ ແຕ່ວ່າບໍ່ມີຄູ່ນຳເຂົາ. ຊິໄປຫຼິ້ນຢູ່ໃສເຂົ້າດາວປີນີ້? ແບບໄປຫຼິ້ນຢູ່ນານີ້ນະ ນັ່ງຜິງໄຟ ປີ້ງລູກຊີ້ນກິນນີ້ນະ. ອໍ ວາງແຜນໄວ້ຫັ້ນນະ? ແມ່ນ ແບບຊິເອົາເຄື່ອງອັດມາ ແບບມານັ່ງນີ້ນະ. ມັນຈັ່ງມ່ວນ ແບບນັ່ງຜິງໄຟ ມັນມ່ວນນີ້ນະ. ແບບນັ່ງຕັ້ງແຄມກັນຢູ່ໃນນາ. ໂດຍ ກໍມີຢູ່ເນາະ FC ທີ່ວ່າເພິ່ນຢາກມາຫາແຫຼະ ເພິ່ນກໍລໍຈັງຫວະທີ່ວ່າຊິມາເບິ່ງເຈົ້າວ່າຊັ້ນຊະ ຊິມາເບິ່ງຕົວຈິງເນາະ. ຕັ້ງແຕ່ເປີດໃຈມານີ້ກໍເຄີຍແບບວ່າໃຫ້ໃຜເຫັນຕົວຈິງເຈົ້າຢູ່ບໍ່? ແບບເຫັນກັນໜ້າຕໍ່ໜ້າຈັ່ງຊີ້? ອັນນີ້ບໍ່ເຄີຍເລີຍ. ບໍ່ເຄີຍອັນນີ້. ເອີ ບໍ່ເຄີຍມີໃຜມາຫາ. ແມ່ນ. ໃຫ້ມາຢູ່ ແຕ່ວ່າເພິ່ນບໍ່ມາບໍ່ ຄວາມໝາຍ? ເພິ່ນແບບ ອັນ ວ່າຊິມາເດືອນນັ້ນເດືອນນີ້ ແຕ່ວ່າໄປກັນບໍ່ລອດຫັ້ນນະ ບາງທີ. ໂອ້ ບໍ່ເຂົ້າໃຈກັນ. ເພິ່ນຢາກມາແລ້ວ ກໍໃຫ້ມາ ແລ້ວວ່າບາງທີໄປກັນບໍ່ລອດອີກອະ. ບໍ່ເຂົ້າໃຈກັນ. ຈົບກັນກ່ອນວ່າຊັ້ນຊະ. ແມ່ນ ອັນນີ້ກໍຢາກໃຫ້ເພິ່ນມາຢູ່ ແຕ່ວ່າໄປກັນບໍ່ລອດ ມັນຜິດຖຽງກັນ ບໍ່ເຂົ້າໃຈກັນ ກໍເລີກກັນອີກ. ເປີດໃຈລອບນີ້ນີ້ ຄິດວ່າຈະໃຊ້ເວລາດົນບໍ່ ຈັ່ງຊິແບບວ່າເລືອກເອົາໃຜຄົນໃດຄົນໜຶ່ງເຂົ້າມາເປັນແຟນ? ກໍຕ້ອງເບິ່ງແຕ່ລະຄົນ ແຕ່ລະຄົນວ່າ ແບບນິໄສດີບໍ່ນີ້ນະ ກໍບໍ່ໄດ້ຫຼາຍໃຈເດ້. ອັນນີ້ກໍຕ້ອງເບິ່ງເຂົານີ້ນະ. ເບິ່ງວ່າໃຜນິໄສດີ ກໍແບບວ່ານິໄສຜູ້ນັ້ນດີ ແບບຕາມທີ່ວ່ານ້ອງຕັ້ງໄວ້ນີ້ນະ ກໍແບບປິດໃຈກັບຜູ້ນັ້ນຫັ້ນນະ ວ່າຄົນໃດບໍ່ດີກໍຕັດອອກ ທີລະຄົນ ທີລະຄົນ. ແລ້ວກໍເລືອກເອົາຄົນໜຶ່ງ ເລືອກສອງບໍ່ໄດ້ເດ້ ເລືອກເອົາຄົນດຽວ. ຍັງໃຈດຽວຢູ່ຊັ້ນເນາະ. ແມ່ນ ຍັງໃຈດຽວ. ຕ້ອງແບບເລືອກຄົນໃດຄົນໜຶ່ງທີ່ວ່ານ້ອງທີ່ວ່າຕັ້ງໄວ້ ແບບຕັ້ງວ່ານິໄສເປັນແນວນັ້ນແນວນີ້ບໍ່ ແບບຕັ້ງໄວ້ຄັກແນ່. ຖ້າຄົນນັ້ນລະຕາມທີ່ວ່ານ້ອງຕັ້ງໄວ້ ກໍເອົາຄົນນັ້ນ ປິດໃຈກັບຄົນນັ້ນ. ເອົາສອງຄົນບໍ່ໄດ້ ບໍ່ຢາກຫຼາຍໃຈຫັ້ນນະ. ແມ່ນ ຂໍໃຫ້ຈິງ. ໂດຍ. ຂໍໃຫ້ແບບວ່າ ຊິວ່າໃດ ເວົ້າຄວາມຈິງຫັ້ນນະ. ໂດຍ. ມັກດຽວ ແບບມັກຄົນດຽວເນາະ ແລ້ວກໍຊິ ໂດຍ ປິດໃຈກັບຄົນດຽວ ປະມານນີ້ເນາະ. ໂດຍ. ແຕ່ວ່າຕອນນີ້ກໍຄືຍັງບໍ່ມີໃຜ. ໂດຍ. ສູ້ໆ ວ່າຊັ້ນຊະ. ໂດຍ. ກໍພິສູດຕົວເອງເນາະ. ໂດຍ. ກໍໂອເຄ ມື້ນີ້ກໍຄືທາງເຮົາກໍເຂົ້າມາອັບເດດເລື່ອງລາວຂອງນ້ອງເພິ່ນເນາະທຸກຄົນ ແລ້ວກໍມີນ້ຳຈິດນ້ຳໃຈທາງສະປອນເຊີເອື້ອຍເນາະ. ໂດຍ. ທີ່ວ່າເພິ່ນສະໜັບສະໜູນທາງຢູທູບເອື້ອຍ ເພິ່ນກໍໄດ້ຝາກເງິນໃຫ້ 100,000 ກີບເນາະ. ໂດຍ. ດຽວຊິເອົາເງິນໃຫ້ເພິ່ນກ່ອນເດີ ນ້ອງລະ. ອໍ ຂອບອົກຂອບໃຈຫຼາຍໆເອື້ອຍ. ຍື່ນໃຫ້ເພິ່ນເບິ່ງແດ່ບາດໜຶ່ງ. ໂດຍ. ໂອເຄ ເປັນນ້ຳໃຈຂອງເພິ່ນເນາະ. ໂດຍ ຂໍໃຫ້ລ່ຳລວຍເຮັງໆເດີ. ໂດຍ. ຂໍໃຫ້ມີຄວາມສຸກຫຼາຍໆ. ເພິ່ນອວຍພອນໃຫ້ອ້າຍເດ້ເນາະ. ໂດຍ ກໍມີແຕ່ສ່ຳນີ້ແຫຼະ ບໍ່ຈັກແນວເວົ້າ. ໂດຍ ໂດຍ ໄດ້ແລ້ວ. ໂດຍ. ຄືທາງອ້າຍເພິ່ນເອງກໍບໍ່ໄດ້ຕ້ອງການຫຍັງ ເພາະວ່າເພິ່ນກໍເປັນທາງສະປອນເຊີໃຫ້ເອື້ອຍ. ໂດຍ. ຖ້າຄືເອື້ອຍມາຖ່າຍທຳປະມານນີ້ແຫຼະ ເພິ່ນກໍຝາກມາໃຫ້ເລີຍເນາະ. ໂດຍ. ພໍໄດ້ກິນເຝີ. ໂດຍ. ຫຼືວ່າກິນນ້ຳ. ໂດຍ. ຈຸບຢູ່ຕິ. ໂດຍ. ໂອເຄ ສຳລັບຄລິບນີ້ ສາວບຸນພຽງກັບນ້ອງຄຳນາງຈະໄດ້ຂໍໂຕຈົບໄວ້ກ່ອນ ມື້ໜ້າລົມກັນໃໝ່ເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ.